ກັດໄວ້ ເຕະລູກນີ້ ເລັບລູກນີ້ ໂອ້ ຮ້ອຍສອງເຂົ້າມາໄດ້ຢູ່ເນາະ ຮ້ອຍສາມເປີດຂຶ້ນມາ ເລັບລູກນີ້ ໂອ້ ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມື້ນີ້ມາພົບພໍ້ບ່າວເທີດຄືເກົ່າ. ຄ່ອຍຄ່ຳຍາມແລງ ມື້ນີ້ລົງເບິ່ງອ້າຍນ້ອງເຕະບານພີ່ນ້ອງເອີຍ. ທີມງານກອງສອງກັບກອງສາມເນາະ ຢູ່ທີ່ກອງພົນທີສີ່ ຢູ່ທີ່ເຊໂນພີ່ນ້ອງເອີຍ. ຊ່ວຍເຊຍນຳກັນ ຊິງແຊ້ມນ້ຳຫວານ 20 ໂຕ ບອກເລີຍວ່າ ກອງສອງ ກອງສາມ ໂຄສະນາລົດ. ຕອນນີ້ຝ່າຍກອງຮ້ອຍສອງຍັງຄອງບານຢູ່ເນາະ ຕອນນີ້ເນາະ. ຈ້າ ສູ້ໆ ພີ່ນ້ອງ ສູ້ໆ. ເປີດຂຶ້ນມາແລ້ວ ກອງຮ້ອຍສອງເປີດມາແລ້ວ ເຕະລູກນີ້ ກອງຮ້ອຍສາມເຮັດ. ຕອນນີ້ກຳລັງແຍ່ງບານຢູ່ເນາະ ຕອນນີ້ເນາະ. ໄປແລ້ວ ກອງຮ້ອຍສອງຄອງບານໄດ້ຢູ່ເນາະ ກອງຮ້ອຍສາມເປີດຂຶ້ນໄປແລ້ວ ບໍ່ມີຄົນເຕີມເລີຍເນາະ ຍິງເລີຍ. ກອງຮ້ອຍສອງຍັງຄອງບານຢູ່ເນາະ ຕອນນີ້ເນາະ. ກອງຮ້ອຍສອງເປີດຂຶ້ນມາ ເຕະ ກອງຫຼັງ ກອງຮ້ອຍສາມສະກັດໄວ້ ເຕະລູກນີ້ ເລັບລູກນີ້ ໂອ້ ກອງຮ້ອຍສອງຍິງໄປແລ້ວລູກໜຶ່ງ ມົງນະ ແຕ່ວ່າຍິງເນາະ ມົງເນາະ. ຈ້າ ໄປແລ້ວ ໄປແລ້ວ ໄປແລ້ວ. ກອງຮ້ອຍສອງທຳເວລາຍິງເຂົ້າລູກແລກໄດ້ໃນເວລາ 2 ນາທີ ຕັ້ງແລກເນາະ. ຈ້າ. ເອົາ ກອງສາມຄອງບານເນາະ ເປີດໄປ ຈ້າ ແມ່ນເນາະ ເປັນບານທຸ່ມຂອງກອງສອງ ເບີ 18 ເນາະ ທຸ່ມໂດຍເບີ 18 ເບີ 18 ໃຫ້ເບີ 3 ທຸ່ມເນາະ ໄປເກັບບານຊິເບີ 18 ທຸ່ມຂຶ້ນມາແລ້ວ ເຈີກອງຫຼັງ ກອງຮ້ອຍສາມສະກັດໄດ້ ກອງໜ້າຈັບບານໄດ້ ໄປແລ້ວ ເຈີລູກ ກອງຮ້ອຍສອງສະກັດ ກອງຮ້ອຍສອງສະກັດອອກໄດ້ບໍ່? ໄດ້ບໍ່? ໄດ້ບໍ່? ລູກນີ້ໄດ້ບໍ່? ສອງໂຕໄດ້ບໍ່? ລູກນີ້ ໂອ້ ຜ່ານມາສະຫຼຸຍເນາະ ໃຫ້ເບີ 3 ເບີ 3 ເປີດຂຶ້ນມາ ບໍ່ວິດກອງຫຼັງຂອງກອງສາມ ເບີ 3 ເຈີເບີ 11 ເນາະ ຄູ່ອະລິເກົ່າ.